ວັນທີ 27 ມີນາ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລົງຢ້ຽມຢາມປະຊາຊົນທີ່ຖືກຜົນກະທົບຈາກພາຍຸລະດູຮ້ອນ, ພາຍຸໝາກເຫັບ ທີ່ເກີດຂຶ້ນຢູ່ສອງເມືອງຂອງນະຄອນຫຼວງວຽງຈັນ, ໂດຍການຕ້ອນຮັບຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ປະຊາຊົນເຂົ້າຮ່ວມ ຢູ່ທີ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ແລະ ໄດ້ຮັບຟັງການລາຍງານໂດຍຫຍໍ້ ສະພາບຜົນກະທົບ, ການແກ້ໄຂ, ການຊ່ວຍເຫຼືອ, ຂໍ້ສະດວກ, ຂໍ້ຫຍຸ້ງຍາກ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງຜູ້ທີ່ໄດ້ຮັບຜົນກະທົບທັງໝົດ 6,277 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ. ໃນນີ້ເມືອງສີໂຄດຕະບອງໄດ້ຮັບຄວາມເສຍຫາຍ 10 ບ້ານ, ຈຳນວນ 5,455 ຫຼັງຄາ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ. ເມືອງນາຊາຍທອງມີແປດບ້ານ, ຈຳນວນ 822 ຫຼັງຄາເຮືອນ, ເຊິ່ງໜັກທີ່ສຸດແມ່ນໜຶ່ງບ້ານ ວຽງຄຳ ມີເຮືອນປະຊາຊົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ສອງ ບ້ານຈັນສະຫວ່າງ ມີເຮືອນປະຊາຊົນເສຍຫາຍຈຳນວນ 1,669 ຫຼັງຄາເຮືອນ. ຜ່ານການລົງກວດກາເກັບກຳຂໍ້ມູນເຫັນວ່າ ມີບັນຫາຫຍຸ້ງຍາກ ຕ້ອງໄດ້ສຸມໃສ່ໃນການແກ້ໄຂ ເປັນຕົ້ນແມ່ນບັນຫາໄຟຟ້າ, ເສົາໄຟຟ້າ ແລະ ສາຍໄຟໄດ້ຮັບຜົນກະທົບ, ບັນຫານ້ຳປະປາມາບໍ່ພຽງພໍ, ລະບົບອິນເຕີເນັດຖືກຕັດຂາດ, ສະຖານທີ່ພັກເຊົາບໍ່ພຽງພໍ, ຂາດແຮງງານໃນການປັບປຸງສ້ອມແປງ, ກະເບື້ອງສັງກະສີຂາດຕະຫຼາດ, ອຸປະກອນເຄື່ອງໃຊ້ໃນເຮືອນເປ່ເພ ແລະ ອື່ນໆ. ໂດຍຜ່ານການຊີ້ນຳຢ່າງໃກ້ຊິດຂອງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແມ່ນໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກ ແລະ ໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ ລົງແກ້ໄຂ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນ, ໄດ້ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກຈຳນວນ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມເຂົ້າປະຈຳການ ເພື່ອຊ່ວຍເຫຼືອສຸກເສີນໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມາຮອດປັດຈຸບັນ ໄດ້ມີບັນດາອົງການປົກຄອງແຂວງຈາກ 17 ແຂວງໃຫ້ການຊ່ວຍເຫຼືອ ເປັນເງິນມູນຄ່າລວມທັງໝົດ 1.5 ຕື້ກວ່າກີບ. ຈາກນັ້ນ ທ່ານ ທອງລຸນ ສີສຸລິດ ຍັງໄດ້ກ່າວສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ກຳລັງໃຈຕໍ່ຜູ້ທີ່ໄດ້ຮັບຜົນກະທົບ, ພ້ອມທັງຍ້ອງຍໍຕໍ່ທຸກພາກສ່ວນທີ່ໄດ້ໃຫ້ການຊ່ວຍເຫຼືອ ແລະ ເອົາໃຈໃສ່ປະຕິບັດໜ້າທີ່ຢ່າງເຕັມກຳລັງຂອງທຸກໜ່ວຍງານ ເພື່ອຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບດັ່ງກ່າວ, ພ້ອມຮຽກຮ້ອງໃຫ້ພາກສ່ວນຮັບຜິດຊອບ ເອົາໃຈໃສ່ຮ່ວມມືກັນນຳພາແກ້ໄຂ, ຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບ ແລະ ຄວາມເສຍຫາຍຕ່າງໆໃຫ້ສຳເລັດໂດຍໄວ. ໃນໂອກາດລົງມາຄັ້ງນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ລັດຖະບານມອບເງິນຊ່ວຍເຫຼືອໃນການແກ້ໄຂຜົນກະທົບຈຳນວນ 3 ຕື້ກີບ, ໂດຍຕາງໜ້າຮັບຂອງທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະພິເສດ. ການລົງມາຄັ້ງນີ້ ຍັງໄດ້ມີນະໂຍບາຍພິເສດໃຫ້ຄອບຄົວທີ່ໄດ້ຮັບຜົນກະທົບທັງໝົດ ໂດຍບໍ່ໃຫ້ເສຍຄ່າໄຟຟ້າ, ນ້ຳປະປາ ເປັນໄລຍະເວລາ 3 ເດືອນ, ພ້ອມທັງໄດ້ມອບເງິນໃຫ້ 58 ຄອບຄົວທີ່ໄດ້ຮັບຜົນກະທົບ ທີ່ມີຄວາມທຸກຍາກຂາດເຂີນອີກດ້ວຍ. ວັນນີ້ການນຳພາກລັດທຸກຂັ້ນ ລວມທັງພາກສ່ວນຕ່າງໆ ຮ່ວມຮີບຮ້ອນໃຫ້ການຊ່ວຍເຫຼືອໄພທຳມະຊາດພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ນະຄອນຫຼວງຈັນ ເພື່ອຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນນີ້ກໍໄດ້ມີການຊ່ວຍເຫຼືອຈາກ 16 ແຂວງໃນຂອບເຂດທົ່ວປະເທດ, ຊຶ່ງໄດ້ມອບເງິນລວມເປັນຈຳນວນທັງໝົດ 1 ຕື້ກວ່າກີບ ປະກອບມີຄື ໜຶ່ງ ແຂວງບໍລິຄຳໄຊ 100 ລ້ານກີບ ມອບໂດຍທ່ານ ສອນທະນູ ທຳມະວົງ ເລຂາຄະນະພັກແຂວງບໍລິຄຳໄຊ. ສອງ ແຂວງຈຳປາສັກ 100 ລ້ານກີບ ມອບໂດຍທ່ານ ອະລຸນໄຊ ສຸນນະລາດ ເລຂາຄະນະພັກແຂວງຈຳປາສັກ. ສາມ ແຂວງສະຫວັນນະເຂດ 100 ລ້ານກີບ ມອບໂດຍທ່ານ ບຸນໂຈມ ອຸບົນປະເສີດ ເລຂາຄະນະພັກແຂວງສະຫວັນນະເຂດ. ສີ່ ແຂວງຄຳມ່ວນ 100 ລ້ານກີບ ມອບໂດຍທ່ານ ໄຊຊະນະ ໂຄດພູທອນ ເລຂາຄະນະພັກແຂວງຄຳມ່ວນ. ຫ້າ ແຂວງອຸດົມໄຊ 100 ລ້ານກີບ ມອບໂດຍທ່ານ ບຸນຄົງ ຫຼ້າຈຽມພອນ ເລຂາຄະນະພັກແຂວງອຸດົມໄຊ. 6 ແຂວງບໍ່ແກ້ວ 100 ລ້ານກີບ, ມອບໂດຍທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະພັກແຂວງບໍ່ແກ້ວ. 7 ແຂວງວຽງຈັນ 100 ລ້ານກີບ, ມອບໂດຍທ່ານ ພູທະນູເພັດ ໄຊສົມບັດ ເລຂາຄະນະພັກແຂວງວຽງຈັນ. 8 ແຂວງຜົ້ງສາລີ 100 ລ້ານກີບ, ມອບໂດຍທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະພັກແຂວງຜົ້ງສາລີ. 9 ແຂວງຫຼວງພະບາງ 100 ລ້ານກີບ, ມອບໂດຍທ່ານ ບຸນເລື່ອນ ມະນີວົງ ເລຂາຄະນະພັກແຂວງຫຼວງພະບາງ. 10 ແຂວງອັດຕະປື 100 ລ້ານກີບ, ມອບໂດຍທ່ານ ບຸນເຖິງ ດວງສະຫວັນ ເລຂາຄະນະພັກແຂວງອັດຕະປື. 11 ແຂວງຫົວພັນ 50 ລ້ານກີບ, ມອບໂດຍທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ. 12 ແຂວງສາລະວັນ 80 ລ້ານກີບ, ມອບໂດຍທ່ານ ດາວວົງ ພອນແກ້ວ ເລຂາຄະນະພັກແຂວງສາລະວັນ. 13 ແຂວງເຊກອງ 100 ລ້ານກີບ, ມອບໂດຍທ່ານ ບຸນລາຍ ບຸດທິ ເລຂາຄະນະພັກແຂວງເຊກອງ. 14 ແຂວງຫຼວງນ້ຳທາ 100 ລ້ານກີບ, ມອບໂດຍທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເລຂາຄະນະພັກແຂວງຫຼວງນ້ຳທາ. 15 ແຂວງໄຊຍະບູລີ 100 ລ້ານກີບ, ມອບໂດຍທ່ານ ເພັງນິລັນ ຄຳພັນເພັງ ເລຂາຄະນະພັກແຂວງໄຊຍະບູລີ. ເປັນທັນສະໄໝ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາຂອງແຂວງ, ໂດຍການເຂົ້າຮ່ວມຂອງປະລິນຍາເອກ ວິໄລທອງ ສຸດທະວິໄລ ຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນ, ທ່ານ ປະຖົມ ບຸນຍາວົງ ຮອງຫົວໜ້າພະແນກການເງິນແຂວງ, ມີບັນດາຄະນະພະແນກ, ຫົວໜ້າສາມສາຍຕັ້ງ, ຫົວໜ້າຂະແໜງອ້ອມຂ້າງພະແນກ ຕະຫຼອດຮອດພະນັກງານຜູ້ເຮັດວຽກການເງິນເຂົ້າຮ່ວມ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມແມ່ນໄດ້ຮັບຟັງ ແລະ ຮັບຮູ້ກ່ຽວກັບການນຳສະເໜີພາບລວມ ແລະ ຄວາມຄືບໜ້າໃນການຜັນຂະຫຍາຍລະບົບຂໍ້ມູນຂ່າວສານການເງິນພາກລັດຢູ່ທີ່ແຂວງໄຊຍະບູລີ, ການຈັດຕັ້ງປະຕິບັດແຜນງົບປະມານປະຈຳປີ 2026 ໃນລະບົບຄຸ້ມຄອງຂໍ້ມູນຂ່າວສານການເງິນພາກລັດ, ການຈັດຕັ້ງປະຕິບັດວຽກງານຄັງເງິນປະຈຳປີ 2026, ສະພາບການຈັດຕັ້ງປະຕິບັດວຽກງານຄັງເງິນງົບປະມານຢູ່ແຂວງໄຊຍະບູລີ, ສະພາບການຈັດຕັ້ງປະຕິບັດຢູ່ບັນດາພະແນກອ້ອມຂ້າງແຂວງໄຊຍະບູລີ. ແລະ ໃນໂອກາດທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ປະລິນຍາເອກ ວິໄລທອງ ສຸດທະວິໄລ ຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ໄດ້ເປັນກຽດໂອ້ລົມຕື່ມອີກ. ທ່ານ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ໄດ້ໃຫ້ສຳພາດວ່າ ເຫດການພາຍຸໝາກເຫັບໃນຄັ້ງນີ້ ໄດ້ສ້າງຄວາມເສຍຫາຍຫຼາຍສົມຄວນຕໍ່ບ້ານເຮືອນຂອງປະຊາຊົນ. ຈາກການລົງສຳຫຼວດເບື້ອງຕົ້ນ ພົບວ່າມີບ້ານທີ່ໄດ້ຮັບຜົນກະທົບທັງໝົດ 10 ບ້ານຄື ບ້ານວຽງຄຳ, ຈັນສະຫວ່າງ, ໂພນສົມບູນ, ຕາດທອງ, ບ້ານໃໝ່, ໜອງດາ, ໜອງແຕ່ງເໜືອ, ໂພນສະຫວາດເໜືອ, ຈຳປາ ແລະ ບ້ານໜອງໜ້ຽວ. ໃນນັ້ນມີຄອບຄົວທີ່ໄດ້ຮັບຄວາມເສຍຫາຍ 5,500 ກວ່າຄອບຄົວ. ສຳລັບຜົນເສຍຫາຍສ່ວນໃຫຍ່ແມ່ນຫຼັງຄາເຮືອນທີ່ຖືກໝາກເຫັບຕົກໃສ່ຈົນທະລຸ, ເຮັດໃຫ້ບໍ່ສາມາດພັກເຊົາໄດ້ຕາມເປັນປົກກະຕິ. ເມືອງສີໂຄດຕະບອງຂອງພວກເຮົາ ເຊິ່ງກວມຢູ່ 10 ບ້ານ, ການເກີດຫັ້ນແມ່ນເກີດໃນເວລາປະມານ 16 ໂມງປາຍຂອງວັນທີ 22 ເຊິ່ງວ່າໄດ້ເຮັດໃຫ້ບ້ານເຮືອນປະຊາຊົນເສຍຫາຍຈຳນວນຫຼາຍ, ຈຳນວນ 10 ໝູ່ບ້ານທີ່ວ່າໄດ້ຮັບຜົນກະທົບເນາະ. ໃນນັ້ນບ້ານທີ່ໄດ້ຮັບຜົນກະທົບຫຼາຍລະໝົດບ້ານລະແມ່ນບ້ານວຽງຄຳ ແລະ ຕໍ່ມາກໍມີບ້ານຈັນສະຫວ່າງ, ບ້ານໂພນສົມບູນ, ບ້ານຕາດທອງ, ບ້ານໃໝ່, ບ້ານໜອງດາ ແລ້ວກະບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ເຊິ່ງສອງບ້ານນີ້ແມ່ນຢູ່ໃນກຸ່ມ ປກສ ບ້ານໜອງໜ້ຽວ ກັບກຸ່ມ ປກສ ບ້ານໃໝ່ ທີ່ວ່ານອນຢູ່ໃນຫັ້ນ. ຜົນເສຍຫາຍສ່ວນໃຫຍ່ກໍແມ່ນຫຼັງຄາທີ່ວ່າຖືກໝາກເຫັບຕົກໃສ່ຫັ້ນ, ຫຼັງຄາໄດ້ທະລຸ ກໍເປັນຈຳນວນ 5,000 ປາຍກວ່າຄອບຄົວ, 5,500 ປາຍກວ່າຄອບຄົວທີ່ວ່າໄດ້ຮັບຜົນກະທົບ. ເຊິ່ງດຽວນີ້ກະການຊ່ວຍເຫຼືອເນາະ ຫຼືວ່າການຮັບຜິດຊອບ ທາງນະຄອນຫຼວງເພິ່ນກໍໄດ້ແຕ່ງຕັ້ງຄະນະຮັບຜິດຊອບ, ທາງເມືອງກໍໄດ້ແຕ່ງຕັ້ງຄະນະຮັບຜິດຊອບຢູ່ໃນ 10 ບ້ານຫັ້ນ ທີ່ວ່າໄດ້ເອົາການນຳເມືອງລົງໄປເກັບກຳຂໍ້ມູນກ່ຽວກັບການຜົນເສຍຫາຍ ຫຼື ຄວາມຕ້ອງການຂອງປະຊາຊົນ. ນອກຈາກນັ້ນກໍຍັງໄດ້ແບ່ງກຳລັງ ປກສ ທີ່ວ່າມາຈາກກຸ່ມ ປກສ ອື່ນໆ ມາຮັບຜິດຊອບຢູ່ໃນເຂດດັ່ງກ່າວນີ້ ແລະ ການຊ່ວຍເຫຼືອກໍມີຫຼາຍພາກສ່ວນທີ່ເຂົ້າມາຊ່ວຍເຫຼືອ. ບາງພາກສ່ວນກໍໄດ້ມາຜ່ານນະຄອນຫຼວງ, ມອບຢູ່ໃນນະຄອນຫຼວງ ເພິ່ນເປີດຄະນະຮັບຜິດຊອບກ່ຽວກັບຢູ່ນະຄອນຫຼວງ, ບາງພາກສ່ວນກໍມອບຢູ່ນະຄອນຫຼວງ, ຈຳນວນໜຶ່ງກໍມອບຢູ່ເມືອງ, ຈຳນວນໜຶ່ງກໍມາມອບກັບບ້ານໂດຍກົງ, ມອບກັບຄອບຄົວໂດຍກົງ. ອັນນັ້ນກໍຖືວ່າເປັນຄວາມສາມັກຄີປອງດອງຂອງພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ ທີ່ເຫັນໄດ້ເວລາພໍ່ແມ່ປະຊາຊົນມີຄວາມທຸກຍາກລຳບາກ ຫຼືວ່າໄດ້ຮັບຜົນກະທົບເນາະ ຈາກໄພທຳມະຊາດ, ພໍ່ແມ່ປະຊາຊົນກໍບໍ່ໄດ້ນິ່ງນອນໃຈ. ພໍ່ແມ່ປະຊາຊົນຢູ່ໃນນະຄອນຫຼວງ ກໍຄືຢູ່ຕ່າງແຂວງ ເພິ່ນກໍໄດ້ມາຊ່ວຍເຫຼືອເຊັ່ນກັນ. ເຊິ່ງມູນຄ່າຊ່ວຍເຫຼືອມາຮອດປັດຈຸບັນນີ້ ເຮົາກໍກຳລັງສັງລວມຢູ່, ກຳລັງສະຫຼຸບຢູ່, ກໍຍັງບໍ່ທັນສາມາດສະຫຼຸບໄດ້ເທື່ອ. ແຕ່ວ່າການຊ່ວຍເຫຼືອກໍມີມາເປັນປະຈຳ. ການນຳທັງຂັ້ນສູນກາງ ທັງຂັ້ນນະຄອນຫຼວງ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ລົງມາທັງຊ່ວຍເຫຼືອ ມາເບິ່ງ ມາຕິດຕາມ ມາຊຸກຍູ້ ມາໃຫ້ກຳລັງໃຈພໍ່ແມ່ປະຊາຊົນຂອງພວກເຮົາທີ່ໄດ້ຮັບຜົນກະທົບຫັ້ນ ແລະ ພວກເຮົາກໍຈະໄດ້ຕັ້ງສູນຮັບການຊ່ວຍເຫຼືອ ຫຼື ສູນຂອງທາງນະຄອນຫຼວງຂອງເມືອງ ຢູ່ບ້ານວຽງຄຳນີ້ ເປັນສູນຂອງຮັບການຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຄັ້ງນີ້ນີ້. ທ່ານໄດ້ກ່າວອີກວ່າ, ສຳລັບປະຊາຊົນຄອບຄົວໃດທີ່ບໍ່ທັນໄດ້ຮັບການເກັບກຳຂໍ້ມູນ, ກໍຂໍໃຫ້ຟ້າວພົວພັນໃຫ້ອົງການປົກຄອງບ້ານຂອງຕົນໂດຍດ່ວນ ເພື່ອຂຶ້ນບັນຊີຮັບການຊ່ວຍເຫຼືອໃນຂັ້ນຕອນຕໍ່ໄປ. ແຕ່ວ່າອັນຕ້ອງການຂອງພໍ່ແມ່ປະຊາຊົນຮີບດ່ວນດຽວນີ້ເນາະ ກໍແມ່ນຈະເປັນກະເບື້ອງ ຈະເປັນສັງກະສີ ເພື່ອວ່າເຮັດແນວໃດໃຫ້ປົວແປງເຮືອນຊານພໍ່ແມ່ປະຊາຊົນໃຫ້ທັນກ່ອນຝົນຈະມານີ້ເນາະ. ອັນທີສອງກໍເປັນເຄື່ອງອຸປະໂພກບໍລິໂພກຈຳນວນໜຶ່ງກໍຕ້ອງການ. ອັນນີ້ກໍຂໍຮຽກຮ້ອງມາຍັງທາງສັງຄົມຂອງພວກເຮົາ ທັງນະຄອນຫຼວງ ທັງພໍ່ແມ່ປະຊາຊົນທົ່ວປະເທດນີ້ ໃຫ້ເຮັດແນວໃດ ຜູ້ໃດມີເງື່ອນໄຂອັນໃດ ຊ່ວຍເຫຼືອແນວໃດ ກໍໃຫ້ມາຊ່ວຍເຫຼືອກັນ ແລະ ການຊ່ວຍເຫຼືອຫັ້ນກໍຢາກໃຫ້ມີຜ່ານການຈັດຕັ້ງ ຜ່ານນະຄອນຫຼວງ ຫຼືວ່າຜ່ານເມືອງ ຫຼືວ່າມາຜ່ານອົງການປົກຄອງບ້ານ ເພື່ອຈົດ ເພື່ອແຕ້ມ ເພື່ອເປັນຜົນງານຂອງພວກບັນດາສະຫາຍທີ່ມາຊ່ວຍເຫຼືອ ຫຼືວ່າຈະໄປຊ່ວຍເຫຼືອໂດຍກົງກັບຄອບຄົວພວກເຮົາກໍບໍ່ຫ້າມ. ແຕ່ວ່າການຊ່ວຍເຫຼືອຫັ້ນເນາະ ກໍບໍ່ຢາກໃຫ້ເປັນສິ່ງທີ່ແອບອ້າງ ຫຼືວ່າເປັນສິ່ງທີ່ສ້າງຄວາມທີ່ວ່າມີຫຍັງທີ່ເປັນຄອນເທັນໃຫ້ຕົວເອງເນາະ, ໃຫ້ເປັນການຊ່ວຍເຫຼືອດ້ວຍຄວາມຈິງໃຈ ດ້ວຍມະນຸດສະທຳແທ້ໆ, ບໍ່ໃຫ້ສວຍໃຊ້ເອົາກາລະໂອກາດນີ້ເປັນການໂຄສະນາ ເປັນການໂປຣໂມດກ່ຽວກັບສິນຄ້າ ຫຼືວ່າສ້າງຄອນເທັນຕົວເອງ ເພື່ອເຮັດແນວໃດໃຫ້ມີຄົນກົດໄລ້ກົດແຊຫຼາຍເນາະ. ອັນນີ້ໃຫ້ມາຊ່ວຍ ດີແທ້ກໍແມ່ນຜ່ານອົງການປົກຄອງບ້ານ ເພື່ອເພິ່ນຈົດເພິ່ນແຕ້ມ, ຫຼັງຈາກແລ້ວ ແລ້ວເພິ່ນກໍຈະສະເໜີທາງເມືອງ ທາງນະຄອນຫຼວງ ເພື່ອອັນສ່ຳໃດເປັນບ່ອນທີ່ຈະເປັນບ່ອນຍ້ອງຍໍໃຫ້ເພິ່ນເນາະ ຫຼືວ່າມາຜ່ານເມືອງ ເມືອງກໍຈະໄດ້ຈົດໄດ້ແຕ້ມ ຈະມີອັນຍ້ອງຍໍ ມີອັນຊົມເຊີຍ ເປັນໃບຍ້ອງຍໍບໍ ໃບຊົມເຊີຍ ຫຼືວ່າໄປຜ່ານທາງນະຄອນຫຼວງເນາະ, ທາງນະຄອນຫຼວງເພິ່ນກໍມີບັນຊີ ມີຄະນະຮັບຜິດຊອບອັນນີ້ຢູ່ທາງນະຄອນຫຼວງ. ສະນັ້ນກໍຮຽກຮ້ອງມາຍັງເບິດທຸກທ່ານເນາະ, ອັນນີ້ນີ້ຂໍໃຫ້ຊ່ວຍພໍ່ແມ່ປະຊາຊົນ ບໍ່ໃຫ້ສວຍໂອກາດເນາະ, ບໍ່ໃຫ້ສວຍໂອກາດເອົາ ອັນນີ້ນີ້ເປັນການໂຄສະນາທັບຖົມໂຈມຕີເນາະ. ສິ່ງທີ່ປະຊາຊົນຕ້ອງການທີ່ສຸດໃນເວລານີ້ແມ່ນອຸປະກອນກໍ່ສ້າງ, ໂດຍສະເພາະແມ່ນກະເບື້ອງ ແລະ ສັງກະສີ ເພື່ອຟ້າວສ້ອມແປງທີ່ຢູ່ອາໄສໃຫ້ທັນກັບສະພາບ, ເພື່ອປ້ອງກັນແດດຝົນ. ນອກຈາກນີ້ກໍແມ່ນເຄື່ອງອຸປະໂພກບໍລິໂພກ ແລະ ເຄື່ອງໃຊ້ທີ່ຈຳເປັນໃນຊີວິດປະຈຳວັນ. ສັງລວມຜົນເສຍຫາຍທັງໝົດມາຮອດປັດຈຸບັນນີ້ ຈາກເຫດການພາຍຸໝາກເຫັບຢູ່ເມືອງສີໂຄດຕະບອງ ແມ່ນລວມມີ 10 ບ້ານ, ມີ 5,455 ຄອບຄົວ, ໂຮງຮຽນ 11 ແຫ່ງດັ່ງນີ້: ໜຶ່ງ ໂຮງຮຽນປະຖົມບ້ານວຽງຄຳ, ສອງ ໂຮງຮຽນປະຖົມບ້ານຈັນສະຫວ່າງ, ສາມ ໂຮງຮຽນ ມສ ຈັນສະຫວ່າງ, ສີ່ ໂຮງຮຽນປະຖົມບ້ານໂນນແກ້ວ, ຫ້າ ໂຮງຮຽນປະຖົມບ້ານຕາດທອງ, ຫົກ ໂຮງຮຽນປະຖົມໂພນສົມບູນ, ກະເບື້ອງ 185 ແຜ່ນ, ໂຮງຮຽນເອກະຊົນຫ້າແຫ່ງ, ລາຍ າຍລະອຽດຄວາມເສຍຫາຍຍັງຢູ່ໃນຂັ້ນຕອນເກັບກຳຂໍ້ມູນ. ອາຄານຫ້ອງການຫ້າແຫ່ງ, ວັດສອງແຫ່ງຄື ວັດບ້ານຈັນສະຫວ່າງ ແລະ ວັດຖ້ຳນ້ຳຍ້ອຍ, ລົດໃຫຍ່ເປ່ເພ 54 ຄັນ, ລົດຈັກສອງຄັນ. ການໃຫ້ຄວາມຊ່ວຍເຫຼືອບັນເທົາທຸກເບື້ອງຕົ້ນຂອງພາກລັດມີຄື ໜຶ່ງ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມອບເຄື່ອງຊ່ວຍເຫຼືອສຸກເສີນໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບປະກອບດ້ວຍ ເຂົ້າສານຈ້າວ 20 ໂຕນ ມູນຄ່າ 720 ລ້ານກີບ, ເຄື່ອງໃຊ້ຄົວເຮືອນ 200 ແກັດ ມູນຄ່າ 69 ລ້ານກີບ, ເຄື່ອງສຸຂະອະນາໄມ 200 ແກັດ ມູນຄ່າ 220 ລ້ານກີບ, ມຸ້ງ 1000 ຜືນ ມູນຄ່າ 270 ລ້ານກີບ, ສາດຢາງ 1000 ຜືນ ມູນຄ່າ 120 ລ້ານກີບ, ນ້ຳດື່ມຕຸກນ້ອຍ 50 ແພັກ 3 ລ້ານກີບ, ລວມມູນຄ່າທັງໝົດ 1 ຕື້ 402 ລ້ານກີບ. ວັນທີ 24 ມີນາ 2026 ອົງການປົກຄອງນະຄອນຫຼວງວຽງຈັນ ໄດ້ສົມທົບກັບເມືອງສີໂຄດຕະບອງ ແລະ ບັນດາພາກສ່ວນທີ່ກ່ຽວຂ້ອງ ລົງພື້ນທີ່ຕິດຕາມສະພາບຄວາມເສຍຫາຍຢ່າງໃກ້ຊິດ ເພື່ອໃຫ້ກຳລັງໃຈ ແລະ ມອບເຄື່ອງຊ່ວຍເຫຼືອສຸກເສີນໃຫ້ແກ່ບ້ານວຽງຄຳ ມີເຂົ້າສານຈຳນວນ 5 ໂຕນ, ໝີ່ 24 ແກັດ. ນອກນັ້ນ, ມູນນິທິກິດສະໜາ ແລະ ຈັນທະຈອນ ວົງໄຊ ມອບກະເບື້ອງຈຳນວນ 2700 ແຜ່ນ ມູນຄ່າ 100 ລ້ານກີບ ໃຫ້ແກ່ບ້ານວຽງຄຳ. ວັນທີ 25 ມີນາ 2026 ອົງການປົກຄອງນະຄອນຫຼວງວຽງຈັນ ສົມທົບກັບອົງການປົກຄອງເມືອງສີໂຄດຕະບອງ ລົງມອບນ້ຳດື່ມ, ໄຂ່ ແລະ ເງິນສົດ 200 ລ້ານກີບ ໃຫ້ກອງພັນໃຫຍ່ 11, ເງິນສົດ 50 ລ້ານກີບ ໃຫ້ອົງການປົກຄອງບ້ານຈັນສະຫວ່າງ, ສາດ 200 ຜືນ, ມຸ້ງ 200 ດາງ ແລະ ເງິນສົດ 100 ລ້ານກີບ ໃຫ້ອົງການປົກຄອງບ້ານໂພນສົມບູນ ແລະ ເງິນຢຽວຢາຄອບຄົວໄດ້ຮັບບາດເຈັບສີ່ຄອບຄົວ ຈຳນວນ 20 ລ້ານກີບ. ນອກນັ້ນໄດ້ມອບເງິນສົດ 50 ລ້ານກີບ ໃຫ້ອົງການປົກຄອງບ້ານວຽງຄຳ. ສ່ວນການຊ່ວຍເຫຼືອພາກທຸລະກິດເອກະຊົນມີຄື ບໍລິສັດທຽນກົງມອບນ້ຳດື່ມຈຳນວນ 100 ແພັກ, ບໍລິສັດພອນທິບໂຮມເຊັນເຕີ ຮ່ວມກັບບໍລິສັດຜະລິດຕະພັນກາເພັດມະຫາຊົນປະເທດລາວຈຳກັດ ຊ່ວຍກະເບື້ອງກາເພັດຈຳນວນ 4000 ແຜ່ນ ມູນຄ່າ 160 ລ້ານກີບ. ມູນນິທິກິດສະໜາ ແລະ ຈັນທະຈອນ ວົງໄຊ ມອບກະເບື້ອງຈຳນວນ 2700 ແຜ່ນ ມູນຄ່າ 100 ລ້ານກີບ ໃຫ້ແກ່ບ້ານວຽງຄຳ. ສ່ວນຂໍ້ຫຍຸ້ງຍາກແມ່ນກະເບື້ອງຂາດຕະຫຼາດ, ປະຊາຊົນຫຼາຍຄອບຄົວລໍຖ້າກະເບື້ອງຈາກຮ້ານຄ້າ, ບາງຄອບຄົວຂາດແຮງງານໃນການສ້ອມແປງ, ອຸປະກອນເຄື່ອງໃຊ້ພາຍໃນເຮືອນເປ່ເພ, ສະຖານທີ່ພັກເຊົາ, ບັນຫາໄຟຟ້າບໍ່ພຽງພໍ ແລະ ນ້ຳປະປາ. ຕັ້ງແຕ່ເກີດໄພທຳມະຊາດພາຍຸຝົນໝາກເຫັບຕົກ ກະທົບໃສ່ເຮືອນປະຊາຊົນເປ່ເພ ແລະ ເສຍຫາຍໜັກ ແຕ່ວັນທີ 22 ມີນາ 2026 ຜ່ານມາ ເປັນເວລາ 3 ວັນ, ປະຊາຊົນສ່ວນໃຫຍ່ຍັງຄົງຕົກໃຈກັບເຫດການທີ່ເກີດຂຶ້ນ, ເນື່ອງຈາກບໍ່ເຄີຍພົບພໍ້ມາກ່ອນ, ຫຼາຍຄອບຄົວ ຫຼັງຄາເປ່ເພເສຍຫາຍໝົດຫຼັງ, ເຫຼືອພຽງໂຄງສ້າງ, ບາງຫຼັງຄາກໍປະໄວ້ຍັງບໍ່ມີເງິນໄດ້ສ້ອມແປງ, ສ່ວນບາງຫຼັງຄາກໍອາໄສເອົາຜ້າບັດ ຫຼື ຜ້າທົ່ວໄປມາປົກຫຸ້ມຫຼັງຄາ ເພື່ອແກ້ໄຂສຸກເສີນໄວ້ບັງແດດບັງຝົນຊົ່ວຄາວ, ເນື່ອງຈາກຍັງບໍ່ມີເງິນຊື້ກະເບື້ອງ ຫຼື ສັງກະສີມາສ້ອມແປງ. ປະຊາຊົນຜູ້ທີ່ໄດ້ຮັບຜົນກະທົບຢູ່ບ້ານວຽງຄຳ ຮ່ອມ 13 ເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມງານຂ່າວຂອງພວກເຮົາ ເລົ່າເຖິງເຫດການໄລຍະພາຍຸໝາກເຫັບຕົກວ່າ ໃນຂະນະນັ້ນແມ່ນໄດ້ອຸ້ມຫຼານແລ້ວແລ່ນເພື່ອຫາບ່ອນຫຼົບໝາກເຫັບ, ຢ້ານຕົກໃສ່ຕົນເອງ ແລະ ຫຼານ, ເນື່ອງຈາກວ່າຫຼັງຄາເຮືອນບໍ່ສາມາດປ້ອງກັນໝາກເຫັບໄດ້. ບາງຄົນກໍເຂົ້າໄປລີ້ຢູ່ກ້ອງໂຕະ, ກ້ອງຕຽງນອນ ຫຼື ມຸມເຮືອນທີ່ຄິດວ່າປອດໄພ. ເຈີອັນເປັນຫັ້ນ ຂ້ອຍອາບຫຼານນ້ອຍຈັບນຸ່ງເສື້ອໄດ້ສອງແຂນ ມັນຕິງກະເລີ່ມເນັກເຮືອມັນ ແລ້ວກໍໂພນລົມມາ ມາກໍເຫັນຕົກ ມາເຮັດລົງທັດທິດທັດທິດ ແລ້ວພາອຸ້ມຫຼານ ແລ້ວກໍໂຫຍໜຶ່ງກໍກະເບື້ອງແຕກວ່າລົງມາເສີເພດານ ແລ້ວກໍຕົກລົງມາກາງຫ້ອງເລີຍ ແລ້ວກໍອຸ້ມຫຼານນ້ອຍໄດ້ແລ່ນ ແລ່ນໄປທີ່ເດີກໍບໍ່ຄ່ອຍ ໄປສູ່ຫ້ອງນ້ຳ ບໍ່ມີອຸນຸຊິງ ກໍຊິຄ່ອຍໄປຮອດອຸນຸຊິງກໍຈີກໝົດ ແລ່ນໄປມາ ສຸດທ້າຍມາກໍວ່າປັກສຸກນີ້ ກະເບື້ອງຕົກລົງປັກເອົາແຂ້ງນີ້ ເຈັບໄດ້ສອງມື້ສາມມື້ນີ້ດອກ ບໍ່ຮູ້ແນວເຮັດ ຈັກໄຫ້ຈັກຮ້ອງ ເອີ້ນເສື້ອພໍ່ເສື້ອແມ່ ເສື້ອຜ້າເສື້ອແທນ ກໍຈັກຊິແລ່ນໄປບ່ອນໃດ ບໍ່ຮູ້ແນວເຮັດ ມາບາດດຽວເລີຍ. ມັນເປັນກ້ອນເປັນໜ່ວຍລົງມາ ປຶກລົງມາ ຄືວ່າຊິມາທັບເອົາຫົວນີ້ ບໍ່ຮູ້ແນວເຮັດ ໄຫ້ແດ່ ບໍ່ຮູ້ແນວເຮັດເລີຍ ໄຫ້ແທ້ໄຫ້ວ່າ ໄຫ້ອອກປາກ ແລ້ວກໍເຂົາມີພີ່ນ້ອງສອງສາມຄົນ ກໍວ່າຢ່າໄຫ້ ຢ່າໄຫ້ ມັນບໍ່ເປັນຫຍັງ ບໍ່ໄຫ້ຈັ່ງໃດ ນ້ຳຕາມັນຫາກອອກເອງນະ ບໍ່ໄຫ້ມັນກໍຫາກອອກ ບໍ່ຮູ້ແນວຊິເຮັດເລີຍ ເຈັບຕັງແຂ້ງເລີຍນະ. ສະແດງວ່າຢູ່ໃນເຮືອນບໍ່ມີໃຜເປັນຫຍັງຫຼາຍຕິ? ວ່າມີຂ້ອຍນີ້ດອກ ຂ້ອຍກໍເປັນຫຼານນ້ອຍ ຈຳໄດ້ 2 ເດືອນປາຍ ເປັນຫຼານນ້ອຍດອກ ຄົນອື່ນກໍບໍ່ເຈັບ ໂດຍ ຂ້ອຍ ມັນຢ້ານຕົກໃສ່ຫຼານນ້ອຍນັ້ນແຮງຈິແຮງເດ້ ບັດຢ້ານຫຼານນ້ອຍຈິຕາຍແດ່ເນາະ ບັດນີ້ນະ ປົກຫຼານນ້ອຍໄດ້ແລ່ນແດ່ ມັນກໍໄປຄອງເອົາ ກໍບໍ່ຮູ້ແຫຼະ ກໍເດີວ່າກະເບື້ອງຖືກແດ່ກໍບໍ່ຮູ້ ກໍຈວກແຂ້ງນີ້ເລີຍ ມື້ຊືນນັ້ນປອງທໍ່ໄດ້ນີ້ ມື້ນີ້ຈຶ່ງຍັງເອົາແບບໜ້ອຍໜຶ່ງແລ້ວ ຕອນນີ້ນະ. ຕອນນີ້ເຮົາ ແຕ່ເຮືອນເຮົາຍັງບໍ່ທັນໄດ້ປົວແປງຫຍັງເທື່ອເນາະ. ຍັງກຽມກຳລັງ ໂດຍ ກຳລັງແປງມ້າງອອກໝົດແລ້ວນີ້ນະ. ໄດ້ງົບປະມານຫຼາຍເຕີບເລີຍເນາະ. ເຈົ້າ ໂອ້ຍ ທຸກໜຶ່ງ ແລ້ວພັດທຸກສອງອີກ ຈັກຊິເອົາອີ່ຫຍັງມາ ບໍ່ຮູ້ແນວຊິເຮັດເລີຍຕອນນີ້ນະ. ກໍຢາກໃຫ້ມີທີມງານອັນໃດກໍຢ່າ ໃຫ້ລົງມາຊ່ວຍເຫຼືອຈຸ ໝົດພໍ່ໝົດແມ່ ໃຫ້ຝົນ ບໍ່ໃຫ້ນ້ຳຝົນຕົກສູ່ຫົວເສື້ອເດີນະນີ້ນະ ຕອນນີ້ນະ. ໂດຍ ກໍຍັງຊິຂອບອົກຂອບໃຈນຳເພິ່ນຫັ້ນແຫຼະ ມີທີມງານ ຢູ່ແບບນີ້ໄປເລີຍ. ເອົາແພຢາງນີ້ແຫຼະມາປົກກະ ມາປົກ. ມື້ຄືນນີ້ຟ້າຮ້ອງພັດຢ້ານ ຫອບເຄື່ອງຫອບຂ້າງ ແລ້ວກໍເອົາແພຢາງມາປົກອີກນະ ເຮັດຈັ່ງຊັ້ນ. ຕອນບັກເຫັບຕົກຫັ້ນບໍ? ໂດຍ ລີ້ຢູ່ໃນເຮືອນຫັ້ນແຫຼະ ແລ້ວເອົາເສື່ອມາປົກຫົວ ແລ້ວມັນຄືຈັ່ງລະເບີດນີ້ ບຶ້ມໆໆໆໆ ລົງ ຊອດປຸບ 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 ອີກບໍ່ຮອດອັນ 5 ນາທີ ຫຼັງຄາກໍໂຍດທັບ ທັບກໍໄປບໍ່ໄດ້ ຕ້ອງເອົາດຸດເຂົ້າເສື່ອຢ່າງດຽວ. ເອົາໄປຫຼົບຢູ່ໃສ? ຢູ່ກ້ອງ ຢູ່ກ້ອງ ອັນກ້ອງຜ້າເສື່ອ. ກ້ອງຜ້າເສື່ອ. ໂດຍ. ຕອນນັ້ນຢູ່ນຳໃຜຕອນນັ້ນ? ຢູ່ ພໍດີຫຼານມາຢາມ. ໂດຍ. ຫຼານກັບເອື້ອຍມາໄດ້ມື້ໜຶ່ງ ແລ້ວກໍແມ່ນ ໂອ້ຍ ວ່າຂຶ້ນໄປເຮືອນໄປຊັ້ນ ຝົນຊິຕົກວ່າຊັ້ນ ກໍບຶ້ມແບບວ່າໄວໆເລີຍນະ ໄດ້ຍິນແຕ່ສຽງກັບອັນຖະຫຼົ່ມ ຄືກັບລູກປືນເລີຍ. ໂດຍ. ພຸ້ນເຫັນບໍ່ ໝູນເບິດ ຊອດເບິດນີ້ ມີແຕ່ຫຼານຖືກຫົວ. ຖືກຫົວບໍ່? ແລ້ວໄປກວດໂຮງໝໍ ແລ້ວເພິ່ນວ່າໃຫ້ຕິດຕາມ 3 ມື້. ໂດຍ. ຄັນວ່າເປັນແນວໃດແລ້ວກໍມາກວດໃໝ່ນະ. ໂດຍ. ສຳລັບການປົວແປງຫຍັງ ເຮືອນຫຍັງຕ່າງໆ ຕອນນີ້ຍັງບໍ່ທັນໄດ້ເຮັດ. ຍັງບໍ່ໄດ້ເຮັດ ເລີຍແຕ່ນັ່ງແນມເບິ່ງນີ້ລະ. ໂດຍ. ຍັງບໍ່ມີໃຜ ເພາະວ່າຢູ່ຄົນດຽວນີ້. ໂດຍ. ປັດຈຸບັນປະຊາຊົນຫຼາຍຄອບຄົວຍັງຂາດເຂີນ ແມ່ນຕ້ອງການຄວາມຊ່ວຍເຫຼືອຈາກໜ່ວຍງານຕ່າງໆ ເພື່ອຊ່ວຍສ້ອມແປງຫຼັງຄາເຮືອນ, ໂດຍສະເພາະແມ່ນຕ້ອງການກະເບື້ອງທີ່ຈະມາຊ່ວຍມຸງຫຼັງຄາເພື່ອກັນແດດກັນຝົນ. ກ່ອນມັນຈະເປັນເນາະ ເທື່ອທຳອິດຫັ້ນພາກັນນັ່ງຢູ່ນີ້ ຫຼຽວເບິ່ງເບື້ອງນັ້ນເນາະ ມື້ນີ້ກໍວ່າດຳປີໆ ແລ້ວວ່າ ໂອ້ຍ ທາງຕັດທອງຝົນຕົກແຮງວ່າຊັ້ນ ບຶດໜຶ່ງແລ້ວພັດລົມມາເລີຍບັດນີ້ນະ ພັດລົມມາເບິ່ງແຮງ ກາຍນັ້ນກໍທັງຝົນຕົກ ທັງໝາກເຫັບລົງ ລົງໜ້ອຍໜຶ່ງ ເທື່ອທຳອິດລຸ້ນສ່ຳອັນໂປ້ມືນີ້ ພາກັນເກັບກິນ ຈັກໜ້ອຍແລ້ວ ໂອ້ຍ ລຸ້ນສ່ຳທໍ່ກຳປັ້ນນີ້ໄດ້ລົງນະ ລຸມຕຸມຕຳ ລຸມຕຳ ເບິ່ງເຮືອນໃຜກໍພັງໝົດ ຊຸຄົນ. ພໍໄປຫຼົບຢູ່ໃສຕອນນັ້ນ? ຫຼົບຢູ່ເຮືອນອັນຫຼັງໂຕນີ້ຫັ້ນ ມັນມີອັນເຮືອນສອງຊັ້ນເນາະ ບັດນີ້ຊັ້ນທີສອງເຂົາເອົາແປ້ປູນເດ້ ແທ້ອັນມາແປ້ນ ປູແປ້ນ ເພາະເພິ່ນຈຶ່ງລີ້ໄດ້. ບໍ່ໄດ້ຮັບບາດເຈັບຫຍັງບໍ່? ບໍ່ ບໍ່ມີໃຜເຈັບຫຍັງ ເຮົາມີບ່ອນບັງເລີຍ. ສະພາບເຮືອນພໍ່ເປັນຈັ່ງໃດ? ໂອ້ ສະພາບເຮືອນພໍ່ຕອນນີ້ກໍໝຸ່ນອີປຸຍຫັ້ນແຫຼະ ບໍ່ມີບ່ອນທີ່ຢູ່ແລ້ວ ໄດ້ເອົາແພມາມຸງ ພາກັນລູກຫຼານຢູ່. ຕອນນີ້ຫັ້ນເນາະ ເຂົາກໍມາຊ່ວຍເຫຼືອຢູ່ ແຕ່ເຂົາຊ່ວຍເຫຼືອກໍເຂົ້າແທບເຖິງພຸ້ນ ເຂົາບໍ່ທັນເຂົ້າຮອດມາພີ້ຫັ້ນນະ ເພາະວ່າໄດ້ຢູ່ ເລື່ອງຊ່ວຍເຫຼືອກໍໄດ້ນ້ຳ ເປັນນ້ຳກັບອັນໝີ່ ໂຕນີ້ຕ້ອງການທີ່ສຸດເນາະ ຢາກໄດ້ອັນກະເບື້ອງນະ. ກະເບື້ອງ. ໂດຍ ແມ່ນໆໆ ຢາກໄດ້ກະເບື້ອງນີ້ແຫຼະ ອັນຕົ້ນຕໍ ເຄື່ອງເຮົາໃສ່ຢູ່ໃນເຮືອນນະ ມັນກໍເພ ເປັນຕູ້ເປັນນີ້ ມັນກໍເພໝົດ ໂທລະທັດກໍພັງໝົດນະ. ເພໝົດແລ້ວບໍ່? ແມ່ນແຫຼະ. ອໍ ໂດຍ. ຍັງໄຄແຕ່ຍັງຕູ້ແຊ່ຫັ້ນ ຕູ້ປັ່ນເຄື່ອງຍັງບໍ່ທັນເພ ອັນນັ້ນເຮົາປົກມ້ຽນ ກາຍນັ້ນມັນກໍເພໝົດ. ບໍ່ມີງົບຫຍັງແປງແຫຼະ ບໍ່ມີເງິນຊື້ເດ້ ກໍເອົາອັນນີ້ນະ ຂໍຝາກເນາະ ຕາມເຖົ້າແກ່ບໍ ຜູ້ໃຈດີເນາະ ມາຊ່ວຍເຫຼືອເດ້ ຄົນທຸກຄົນຍາກນີ້ແຫຼະ ບໍ່ມີເຮືອນຊິຢູ່. ແຕ່ລະມື້ກໍນອນແບບເອົາຜ້າປົກໄວ້ກ່ອນເນາະ. ແມ່ນ ອັນນີ້ກໍຫາກໍມຸງມື້ວານ ແຕ່ລະມື້ກໍນອນຕາກອັນນັ້ນນະ ຕາກແດດຕາກຝົນເລີຍ. ນອກຈາກນີ້, ພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຫຼັງຄາເຮືອນເປ່ເພເສຍຫາຍຢ່າງໜັກ ຍັງຝາກເຖິງພາກສ່ວນຕ່າງໆ ທີ່ເດີນທາງໄປຊ່ວຍເຫຼືອປະຊາຊົນ ຢາກໃຫ້ລົງໄປເບິ່ງ ແລະ ຊ່ວຍເຫຼືອໃຫ້ເຖິງທຸກຫຼັງຄາເຮືອນ, ໂດຍສະເພາະປະຊາຊົນທີ່ອາໄສຢູ່ໃນຮ່ອມໃນຊອຍເລິກ ທີ່ຍັງຂາດເຂີນ ແລະ ລໍຖ້າການຊ່ວຍເຫຼືອເປັນຈຳນວນຫຼາຍ. ກຳ ແລະ ການຄ້ານະຄອນຫຼວງວຽງຈັນ ອອກແຈ້ງການກ່ຽວກັບການຫ້າມສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈໃນໄລຍະນີ້ ຈົນຮອດປີໃໝ່ລາວ ພ.ສ. 2569 ເພື່ອເຮັດໃຫ້ການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການເຂົ້າສູ່ລະບຽບກົດໝາຍ ບົນພື້ນຖານກົນໄກເສດຖະກິດຕະຫຼາດ ທີ່ມີການຄຸ້ມຄອງ ແລະ ດັດສົມຂອງລັດ, ພ້ອມທັງບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ, ເຊິ່ງເປັນການເອົາລັດເອົາປຽບຜູ້ຊົມ ຊົມໃຊ້ ທີ່ຈະສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໃນໄລຍະວັນສຳຄັນຂອງຊາດ, ວັນບຸນ ຫຼື ເທດສະການຕ່າງໆ ທີ່ມີຄວາມຕ້ອງການຊົມໃຊ້ສິນຄ້າ ແລະ ການບໍລິການເພີ່ມຂຶ້ນ. ດັ່ງນັ້ນ, ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈຶ່ງໄດ້ອອກແຈ້ງການສະບັບນີ້ ໂດຍໃຫ້ຜູ້ປະກອບການທຸລະກິດ, ຊາວຄ້າຂາຍສິນຄ້າ ນຳເອົາສິນຄ້າຂອງຕົນອອກມາຈຳໜ່າຍ ແລະ ບໍລິການໃນລາຄາປົກກະຕິຕາມທີ່ໄດ້ປະຕິບັດໃນໄລຍະຜ່ານມາ, ຫ້າມກັກຕຸນສິນຄ້າ ຫຼື ສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ ແລະ ຂໍຄວາມຮ່ວມມືນຳຜູ້ປະກອບການຊາວຄ້າຂາຍ ຈົ່ງພ້ອມກັນຈັດຕັ້ງປະຕິບັດ ເພື່ອເຮັດໃຫ້ການສະໜອງສິນຄ້າພຽງພໍກັບຄວາມຕ້ອງການຂອງຜູ້ຊົມໃຊ້, ມີການບໍລິການດ້ວຍຄວາມຍິນດີ ແລະ ເປັນທຳ, ສັງຄົມມີຄວາມສະຫງົບ, ມີຄວາມຮັບປະກັນສະຖຽນລະພາບທາງດ້ານລາຄາ, ສິນຄ້າທີ່ນຳມາວາງຈຳໜ່າຍຕ້ອງຮັບປະກັນຄວາມປອດໄພທາງດ້ານຄຸນນະພາບ ແລະ ໃຫ້ຕິດລາຄາສິນຄ້າເປັນເງິນກີບ, ບໍ່ໃຫ້ນຳເອົາສິນຄ້າເສຍຄຸນ ຫຼື ໝົດອາຍຸ ແລະ ບໍ່ໄດ້ຕິດສະຫຼາກເປັນພາສາລາວມາວາງຈຳໜ່າຍ. ສ່ວນກະຕ່າຂອງຂວັນ, ກະຕ່າອວຍພອນ ໃຫ້ຜູ້ປະກອບການຂຽນທີ່ຢູ່ຂອງຮ້ານພ້ອມເບີໂທລະສັບຕິດຕໍ່ ເພື່ອສະດວກໃນການປະສານງານຂອງເຈົ້າໜ້າທີ່. ການບໍລິການໂຮງແຮມ, ຮ້ານອາຫານ ແລະ ຜູ້ໃຫ້ບໍລິການຝາກລົດຈັກລົດໃຫຍ່ ກໍໃຫ້ບໍລິການໃນລາຄາເປັນປົກກະຕິ ຫຼື ຕິດປ້າຍບອກລາຄາອາຫານ ແລະ ຄ່າບໍລິການໄວ້ຈຸດທີ່ຜູ້ຊົມໃຊ້ສາມາດເບິ່ງເຫັນໄດ້ງ່າຍ. ຫ້າມບໍ່ໃຫ້ສວຍໂອກາດຂຶ້ນລາຄາຕາມລຳພັງໃຈ, ໂດຍສະເພາະໃນໄລຍະນີ້ຈົນຮອດໄລຍະບຸນປີໃໝ່ລາວທີ່ຈະມາເຖິງ. ຫ້າມນຳເຂົ້າ ແລະ ຈຳໜ່າຍໝາກກະໂພກ ແລະ ວັດຖຸທີ່ມີສຽງແຕກທຸກຊະນິດຢ່າງເດັດຂາດ. ຕິດຕາມກວດກາລາຄາລົດໄຟຟ້າໃນໄລຍະນີ້, ບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາ. ຖ້າເຈົ້າໜ້າທີ່ການຄ້າລົງກວດກາພົບເຫັນຫົວໜ່ວຍທຸລະກິດ, ຜູ້ປະກອບການ, ຊາວຄ້າຂາຍຜູ້ໃດທີ່ລະເມີດລະບຽບການ ແລະ ແຈ້ງການສະບັບນີ້ ຈະຖືກປະຕິບັດມາດຕະການສຶກສາອົບຮົມ, ປັບໃໝ ຫຼື ອາຍັດສິນຄ້າຕາມແຕ່ລະກໍລະນີ. ມອບໃຫ້ຂະແໜງການຄ້າພາຍໃນຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ເອົາໃຈໃສ່ໂຄສະນາເຜີຍແຜ່ແຈ້ງການສະບັບນີ້ ແລະ ເຮັດບົດບັນທຶກກັບຫົວໜ່ວຍວິສາຫະກິດທີ່ກ່າວມາຂ້າງເທິງ ເພື່ອບໍ່ໃຫ້ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ. ຕົ້ນຕໍແມ່ນສິນຄ້າທີ່ລັດຄວບຄຸມ, ສິນຄ້າອຸປະໂພກບໍລິໂພກ, ບໍ່ໃຫ້ມີການສວຍໂອກາດກັກຕຸນສິນຄ້າ, ຂຶ້ນລາຄາສິນຄ້າ ແລະ ຄ່າບໍລິການໃນໄລຍະນີ້ຈົນເຖິງບຸນປີໃໝ່ລາວ. ໃນວັນທີ 23 ມີນາ 2026 ທີ່ສຳນັກງານປົກຄອງເມືອງສີໂຄດຕະບອງ, ຄະນະກຳມະການຄຸ້ມຄອງ ແລະ ປ້ອງກັນໄພພິບັດ ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກແກ້ໄຂສຸກເສີນ ມາມອບໃຫ້ຄະນະປົກຄອງເມືອງສີໂຄດຕະບອງ ຈາກເຫດໄພພິບັດພາຍຸໝາກເຫັບຕົກ ທີ່ໄດ້ສົ່ງຜົນກະທົບຢ່າງໜັກໜ່ວງໃນວັນທີ 22 ມີນາຜ່ານມາ. ໃຫ້ກຽດມອບໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຄະນະກຳມະການຄຸ້ມຄອງ ແລະ ປ້ອງກັນໄພພິບັດຂັ້ນສູນກາງ, ເຊິ່ງກ່າວຮັບໂດຍທ່ານ ອິນປອງ ທຸມມາ ເລຂາຄະນະພັກເມືອງສີໂຄດຕະບອງ, ໂດຍມີທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຫົວໜ້າກົມສັງຄົມສົງເຄາະ, ຫົວໜ້າຫ້ອງການກະຊວງ, ທ່ານຫົວໜ້າ ແລະ ຮອງພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໃນນາມຄະນະກຳມະການຄຸ້ມຄອງ ແລະ ປ້ອງກັນໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງດັ່ງກ່າວເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເຂົ້າສານຈ້າວ, ເຄື່ອງໃຊ້ເຮືອນຄົວ, ເຄື່ອງສຸຂະອະນາໄມ, ມຸ້ງ, ສາດຢາງ ແລະ ນ້ຳດື່ມ ລວມມູນຄ່າ 1 ຕື້ 402 ລ້ານກີບ. ຫຼັງຈາກທີ່ເກີດເຫດການໄພພິບັດພາຍຸໝາກເຫັບຕົກເຂດເມືອງສີໂຄດຕະບອງ ໃນຕອນແລງຂອງວັນທີ 22 ມີນາ 2026 ເຊິ່ງໄດ້ເຮັດໃຫ້ບ້ານເຮືອນປະຊາຊົນ, ວັດ, ສຳນັກງານ ແລະ ໂຮງຮຽນໄດ້ຮັບຄວາມເສຍຫາຍ ຈຳນວນເຈັດບ້ານ ຫຼາຍກວ່າ 4,000 ຄອບຄົວ. ສຳລັບເຄື່ອງແມ່ນມອບໃຫ້ຄະນະເມືອງສີໂຄດຕະບອງ ເປັນຜູ້ຮັບຜິດຊອບນຳໄປແຈກຢາຍໃຫ້ກັບພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ຈາກນັ້ນ ທ່ານລັດຖະມົນຕີກະຊວງພ້ອມດ້ວຍຄະນະ ກໍໄດ້ເດີນທາງລົງໄປພື້ນທີ່ຕິດຕາມເບິ່ງສະຖານະການຕົວຈິງຢູ່ບ້ານວຽງຄຳ ແລະ ບ້ານຈັນສະຫວ່າງ, ພ້ອມທັງໄດ້ໃຫ້ທິດຊີ້ນຳໃນການຊ່ວຍເຫຼືອຢ່າງຮີບດ່ວນ. 37 ຫຼຽນທອງ, ລວມ 78 ຫຼຽນ, ຖືກຈັດອັນດັບຢູ່ທີ່ອັນດັບທີ 8 ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຈັດຂຶ້ນໃນວັນທີ 20 ມີນາ 2026 ທີ່ກອງກິລາປ້ອງກັນຄວາມສະຫງົບສະໜາມມ້າ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃນໂອກາດດັ່ງກ່າວ, ພັນເອກ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍໄດ້ມອບຫຼຽນກາປ້ອງກັນຄວາມສະຫງົບ ເພື່ອສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານບໍລິສັດ ເບສວັນ ອິນເຕີ ຈຳກັດຜູ້ດຽວ ທີ່ໄດ້ປະກອບສ່ວນວັດຖຸ ແລະ ເງິນສະໜັບສະໜູນນ້ຳດື່ມ, ເຄື່ອງກິລາ ແລະ ເງິນສົດ 50 ລ້ານກີບ, ພ້ອມທັງໃຫ້ຄວາມສະດວກໃຫ້ແກ່ທັບນັກກິລາບານເຕະປ້ອງກັນຄວາມສະຫງົບນຳໃຊ້ເດີ່ນບານຝຶກຊ້ອມຟຣີ ລວມມູນຄ່າ 80 ລ້ານກີບ. ສົ່ງເສີມທັບນັກກິລາປ້ອງກັນຄວາມສະຫງົບ ເຂົ້າຮ່ວມສ້າງຜົນງານໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຫຼື ນະຄອນຫຼວງວຽງຈັນເກມ 2025 ເມື່ອບໍ່ດົນມານີ້. ທາງບໍລິສັດເບສະຫວັນ ອິນເຕີກຣຸບ ຍັງໄດ້ມອບເງິນຈຳນວນ 50 ລ້ານກີບ ອຸປະຖຳຊຸກຍູ້ໃຫ້ກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເພື່ອປະກອບສ່ວນຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງໃນວຽກງານວິຊາສະເພາະຂອງກົມດັ່ງກ່າວອີກດ້ວຍ. ໄດ້ລາຍງານຕໍ່ກອງປະຊຸມຄະນະກຳມະການປົກຄອງແຂວງຄັ້ງທີ 2 ສະໄໝທີ 11 ໃນວັນທີ 24 ມີນາ 2026 ກ່ຽວກັບການຈັດຕັ້ງປະຕິບັດວຽກງານຈຸດສຸມໃນໄລຍະ 3 ເດືອນ ກໍຄືເດືອນ 1 ເດືອນ 2 ເດືອນ 3 ປີ 2026 ໂດຍສະເພາະການຜະລິດພືດລະດູແລ້ງ ໃຫ້ຮູ້ວ່າ ການຜະລິດເຂົ້ານາແຊງ ເຊິ່ງປັກດຳມາຮອດປັດຈຸບັນໄດ້ແລ້ວ 705.28 ເຮັກຕາ ເທົ່າກັບ 69.83 ສ່ວນຮ້ອຍ, ແຜນການ 1,101 ເຮັກຕາ, ການປູກພືດສະບຽງອາຫານມີເນື້ອທີ່ 1,173 ເຮັກຕາ, ສະມັດຕະພາບ 5.90 ໂຕນຕໍ່ເຮັກຕາ, ຄາດຄະເນຜົນຜະລິດ 6,915 ໂຕນ, ປັດຈຸບັນປະຕິບັດໄດ້ 47 ສ່ວນຮ້ອຍ ເທົ່າກັບ 551.31 ເຮັກຕາ, ການປູກພືດເປັນສິນຄ້າຕາມແຜນການ 387 ເຮັກຕາ, ສະມັດຕະພາບ 32.8 ໂຕນຕໍ່ເຮັກຕາ, ຄາດຄະເນຜົນຜະລິດ 12,672 ໂຕນ, ປະຕິບັດໄດ້ 52 ສ່ວນຮ້ອຍ ເທົ່າກັບ 201.24 ເຮັກຕາ. ໃນນີ້ອັນພົ້ນເດັ່ນທົ່ວແຂວງມີເນື້ອທີ່ປູກມັນຕົ້ນຕາມແຜນ 6,465 ເຮັກຕາ, ສະມັດຕະພາບ 13.63 ໂຕນຕໍ່ເຮັກຕາ, ຜົນຜະລິດ 88,092 ໂຕນ, ປະຕິບັດໄດ້ລື່ນແຜນ 97.34 ສ່ວນຮ້ອຍ ເທົ່າກັບເນື້ອທີ່ 12,758 ເຮັກຕາ, ມີເນື້ອທີ່ປູກກາເຟຖົ່ວຕາມແຜນ 11,187 ເຮັກຕາ, ສະມັດຕະພາບ 4.20 ໂຕນຕໍ່ເຮັກຕາ, ຜົນຜະລິດ 55,041 ໂຕນ ແລະ ມີເນື້ອທີ່ປູກໃໝ່ 1,386 ເຮັກຕາ, ທຽບໃສ່ແຜນການລື່ນແຜນ 6 ສ່ວນຮ້ອຍ ເທົ່າກັບ 12,573 ເຮັກຕາ. ນອກຈາກນີ້ຍັງໄດ້ຊຸກຍູ້ ແລະ ສົ່ງເສີມທາງດ້ານການລ້ຽງສັດແບບເປັນຟາມ, ໃນນັ້ນມີຟາມງົວສາມຟາມ, ຟາມໝູສາມຟາມ, ຟາມສັດປີກສາມຟາມ, ຟາມປາເຈັດຟາມ, ໂດຍຊຸກຍູ້ສົ່ງເສີມໃຫ້ບໍລິສັດຜູ້ປະກອບການປັບປຸງຟາມໝູ, ຂະຫຍາຍຟາມໄກ່, ເຮັດໃຫ້ແຂວງສາມາດກຸ້ມຕົນເອງ ແລະ ຫຼຸດຜ່ອນການນຳເຂົ້າສິນຄ້າປະເພດໄກ່ ແລະ ຊີ້ນໝູ, ພ້ອມທັງຊີ້ນຳຕິດຕາມ ແລະ ເຝົ້າລະວັງການລະບາດຂອງພະຍາດສັດຕາມລະດູການ. ການສະໜອງຊີ້ນລວມໃນສີ່ເມືອງໄດ້ທັງໝົດ 106,613 ກິໂລກຣາມ, ໃນນັ້ນຊີ້ນຄວາຍ 7,840 ກິໂລກຣາມ, ຊີ້ນງົວ 22,855 ກິໂລກຣາມ, ຊີ້ນໝູ 36,288 ກິໂລກຣາມ, ຊີ້ນແບ້ 1,150 ກິໂລ, ສັດປີກ 13,360 ກິໂລ, ປາ ແລະ ສັດນ້ຳ 11,970 ກິໂລ, ເຄື່ອງທະເລ 3,500 ກິໂລກຣາມ. ສຳລັບແຜນການ 3 ເດືອນໃນຕໍ່ໜ້າ ກໍຄືເດືອນ 4 ເດືອນ 5 ແລະ ເດືອນ 6 ຈະສືບຕໍ່ຊຸກຍູ້ຂະບວນການເກັບກູ້ຜົນຜະລິດຕາມລະດູການ ແລະ ສົ່ງເສີມການຜະລິດໃນລະດູແລ້ງ ຕິດພັນກັບການຜະລິດເປັນສິນຄ້າ, ພ້ອມທັງເຝົ້າລະວັງ ແລະ ຕອບຕ້ານການແຜ່ລະບາດຂອງພະຍາດພືດ ແລະ ສັດທີ່ອາດຈະເກີດຂຶ້ນໃຫ້ທັນການ. ໄປຢ້ຽມຢາມຄັ້ງນີ້, ຜູ້ແທນບຶງໂຂງຫຼົງໄດ້ນຳພາຜູ້ແທນເມືອງປາກກະດິງ ໄປຮ່ວມເຮັດຫຼາຍກິດຈະກຳ ເປັນຕົ້ນແມ່ນ ໄປກາບໄຫວ້ສັກກາລະບູຊາຄວາມເຊື່ອຖືທາງພຸດທະສາສະໜາ ທີ່ວັດສະມານາພອນ ບ້ານທ່າສີໄຄ ແລະ ຍັງໄດ້ເຂົ້າຮ່ວມພິທີປ່ອຍລູກປາລົງສູ່ແມ່ນ້ຳຂອງ. ຈາກນັ້ນກໍໄດ້ເດີນທາງໄປເບິ່ງການປູກພືດກະສິກຳແບບປະສົມປະສານປອດສານພິດ ຂາຍເປັນສິນຄ້າ ເປັນເສດຖະກິດກຸ້ມກິນແບບຄອບຄົວ. ຕໍ່ຈາກນັ້ນກໍໄດ້ເດີນທາງໄປພົບປະແນະນຳຕົວ ທຳຄວາມຮູ້ຈັກເຊິ່ງກັນແລະກັນ ຢູ່ທີ່ຫ້ອງວ່າການເມືອງດົງບັງ, ພ້ອມທັງໄດ້ມອບຂອງຝາກຂອງຕ້ອນໃຫ້ເຊິ່ງກັນແລະກັນ. ນອກນີ້ຍັງໄດ້ຊົມຜະລິດຕະພັນສິນຄ້າໂອທັອບຂອງເມືອງບຶງໂຂງຫຼົງ, ພ້ອມທັງປູກຕົ້ນໄມ້ຮ່ວມກັນສ້າງສັນຍະລັກອັນດີງາມ. ໃນການພົບປະຢ້ຽມຢາມຄັ້ງນີ້, ທັງສອງເມືອງຍັງໄດ້ມີກິດຈະກຳກິລາບານເຕະ ລະຫວ່າງທີມນັກກິລາຜູ້ແທນເມືອງປາກກະດິງ ພົບກັບທີມນັກກິລາຜູ້ແທນເມືອງບຶງໂຂງຫຼົງ, ເຊິ່ງການແຂ່ງຂັນໄດ້ດຳເນີນໄປດ້ວຍຄວາມສາມັກຄີໄມຕີຈິດມິດຕະພາບ ແລະ ມີບັນຍາກາດເບີກບານມ່ວນຊື່ນ. ທັງນີ້ກໍເພື່ອເຊື່ອມສຳພັນທະໄມຕີລະຫວ່າງສອງປະເທດ, ເວົ້າລວມວ່າສະເພາະກໍແມ່ນເມືອງປາກກະດິງ ແຂວງບໍລິ ຄຳໄຊ ສປປ ລາວ ກັບເມືອງບຶງໂຂງຫຼົງ ແຂວງບຶງການ ລາຊະອານາຈັກໄທ ໃຫ້ມີການພົວພັນຮ່ວມມືກັນຢ່າງແໜ້ນແຟ້ນ, ສ້າງສາຍສຳພັນທະໄມຕີ ແລະ ຮັດແໜ້ນຄວາມສາມັກຄີ, ທັງເປັນການຖອດຖອນບົດຮຽນທາງດ້ານວັດທະນະທຳຕື່ມອີກ. ພິທີຈັດຂຶ້ນໃນວັນທີ 25 ມີນາ 2026 ເຂົ້າຮ່ວມໂດຍທ່ານ ສົມໃຈ ພານີຈັນ ຮອງເລຂາພັກແຂວງຄຳມ່ວນ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ, ທ່ານ ອິນທະວົງ ພົມມະຈັນ ເລຂາພັກເມືອງມະຫາໄຊ, ທ່ານ ທອງສະໜິດ ແພງພັກດີ ຮອງຫົວໜ້າກົມເຍົາວະຊົນ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີແຂກຖືກເຊີນຈາກພາກສ່ວນຕ່າງໆຂັ້ນແຂວງ, ເມືອງ, ຄະນະນຳ ແລະ ເຍົາວະຊົນທັນວາ ທີ່ມາຈາກ 10 ຕົວເມືອງໃນທົ່ວແຂວງເຂົ້າຮ່ວມ. ທ່ານ ອິນທະວົງ ພົມມະຈັນ ໄດ້ກ່າວວ່າ ເພື່ອເປັນການສຶກສາອົບຮົມ, ກໍ່ສ້າງເຍົາວະຊົນຮຸ່ນຄົນສືບທອດຂອງພັກຢ່າງຮອບດ້ານ, ໂດຍການສ້າງເງື່ອນໄຂໃນການປູກຈິດສຳນຶກໃຫ້ເຂົາເຈົ້າຮູ້ຈັກໃນການຮ່ຳຮຽນ, ຮັກປະເທດຊາດ, ຮັກບ້ານເກີດເມືອງນອນຂອງຕົນເອງ, ຮູ້ຈັກອະນຸລັກ ແລະ ຮັກສາຮີດຄອງປະເພນີ, ວັດທະນະທຳອັນດີງາມຂອງຊາດ, ກໍຄືຂອງທ້ອງຖິ່ນ. ນອກນີ້ຍັງເປັນການປູກຈິດສຳນຶກໃຫ້ເຍົາວະຊົນອະນຸຊົນໄດ້ຮູ້ຮັກສາມູນເຊື້ອປະຫວັດສາດຂອງຊາດ. ມູນເຊື້ອດັ່ງກ່າວເຫັນໄດ້ຈາກຄຳສັ່ງສອນຂອງທ່ານຜູ້ນຳ ທີ່ວ່າຫົກຮັກສາມຊັງ ແລະ ເນື້ອໃນຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາ, ເຂົ້າໃຈເຖິງການປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດ ໃຫ້ຍືນຍົງຄົງຕົວຢູ່ກັບຄົນເຮົາຕະຫຼອດໄປ. ງານພົບປະເຍົາວະຊົນທັນວາໃນຄັ້ງນີ້ ມີຄວາມໝາຍຄວາມສຳຄັນ, ສະແດງເຖິງບົດບາດການນຳພາຊີ້ນຳຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຕໍ່ກັບວຽກງານເຍົາວະຊົນ ແລະ ເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວຂອງເຍົາວະຊົນທັນວາ ໃນການເຄື່ອນໄຫວກິດຈະກຳໃນຫຼາຍຮູບແບບ, ມີທັງການພົບປະແລກປ່ຽນບົດຮຽນ, ການສະແດງສິລະປະ, ສະແດງລະຄອນ, ຮ້ອງເພງ, ການແຂ່ງຂັນທາງດ້ານທັກສະ ແລະ ກິດຈະກຳອື່ນໆ. ນີ້ ເຊິ່ງຖືເປັນປີທີສາມຂອງການເຕົ້າໂຮມເອົາບຸນປະເພນີຂອງຫ້າເຜົ່າຫຼັກ, ເຜົ່າກະມຸ, ເຜົ່າມົ້ງ, ເຜົ່າຫໍ່, ລາວ ແລະ ໄຕດຳ ມາຈັດເປັນງານປາງບຸນໃຫຍ່ຂອງແຂວງ. ຜ່ານການຈັດຕັ້ງປະຕິບັດຕົວຈິງເຫັນວ່າມີບັນຍາກາດທີ່ຟົດຟື້ນ, ຮັບປະກັນໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍດີ. ງານຄັ້ງນີ້ຍັງເປັນກຽດຢ່າງສູງທີ່ໄດ້ການນຳຂັ້ນສູນກາງ, ການນຳຈາກຫ້າແຂວງພາກເໜືອ ແລະ ແຂກຕ່າງປະເທດເຂົ້າຮ່ວມຫຼາຍກວ່າ 2,000 ຄົນ. ກິດຈະກຳທີ່ໂດດເດັ່ນໃນງານປະກອບມີ ການວາງສະແດງເຮືອນຈຳລອງວິຖີຊີວິດຂອງບັນດາເຜົ່າ, ການສະແດງສິລະປະວັນນະຄະດີ, ການເດີນແບບຊຸດປະຈຳເຜົ່າ 12 ເຜົ່າ, ງານຕະຫຼາດນັດ, ງານວາງສະແດງສິນຄ້າຈາກເຈັດເມືອງ ແລະ ຈາກຕ່າງປະເທດ ເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກໄທ, ພ້ອມທັງເວທີສົນທະນາສົ່ງເສີມການຄ້າ ແລະ ການລົງທຶນ. ດ້ານງົບປະມານ, ບໍລິສັດ CNP ໄດ້ປະກອບສ່ວນພັດທະນາພື້ນຖານໂຄງລ່າງໃນສະຖານທີ່ຈັດງານ ມູນຄ່າ 1.2 ຕື້ກີບ. ນອກຈາກນັ້ນ, ຍັງໄດ້ສະໜັບສະໜູນຈາກຫຼາຍບໍລິສັດ. ໃນຕອນທ້າຍກອງປະຊຸມ ໄດ້ຖອດຖອນບົດຮຽນໃນບາງດ້ານເພື່ອປັບປຸງໃນຕໍ່ໜ້າ, ເປັນຕົ້ນແມ່ນການອອກຂໍ້ຕົກລົງແບ່ງຄວາມຮັບຜິດຊອບໃຫ້ລະອຽດກວ່າເກົ່າ, ການກຳນົດມື້ງານ ແລະ ຮູບແບບກິດຈະກຳໃຫ້ໄວຂຶ້ນ. ພ້ອມກັນນັ້ນ, ທ່ານປະທານຍັງໄດ້ເນັ້ນໜັກໃຫ້ພາກລັດພິຈາລະນາການຈັດສັນງົບປະມານບາງສ່ວນໄວ້ຢ່າງຂາດຕົວໃນແຕ່ລະປີ ເພື່ອຊຸກຍູ້ການຈັດງານບຸນ ແລະ ສົ່ງເສີມການທ່ອງທ່ຽວຂອງແຂວງໃຫ້ມີການພັດທະນາຂຶ້ນເລື້ອຍໆ ແລະ ຍືນຍົງ. ໃນວັນທີ 24 ມີນາ 2026 ນີ້, ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍຄະນະ ໄດ້ລົງເດີນທາງຊຸກຍູ້ ແລະ ຕິດຕາມວຽກງານສາທາລະນະສຸກຢູ່ທີ່ແຂວງອຸດົມໄຊ, ໂດຍເນັ້ນໃສ່ການຕິດຕາມການຈັດຕັ້ງປະຕິບັດໂຄງການວັກຊີນເພື່ອປ້ອງກັນພະຍາດໂປລິໂອ ແລະ ພະຍາດໝາກແຕງ, ເຊິ່ງໄດ້ຮັບການຕ້ອນຮັບຈາກທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ພ້ອມດ້ວຍຄະນະນຳຂອງພະແນກສາທາລະນະສຸກແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດຽວກັນກໍໄດ້ສືບຕໍ່ພົບປະໂອ້ລົມກັບຄະນະນຳພະແນກສາທາລະນະສຸກແຂວງອຸດົມໄຊ ໂດຍ ດຣ. ຫຸມພັນ ອິນທະມຸງຄຸນ ຫົວໜ້າພະແນກສາທາລະນະສຸກແຂວງອຸດົມໄຊ ໄດ້ລາຍງານເນັ້ນໃຫ້ເຫັນຜົນສຳເລັດ, ຄວາມກ້າວໜ້າ, ພ້ອມທັງບັນຫາ ແລະ ອຸປະສັກທີ່ຕ້ອງໄດ້ແກ້ໄຂໃນຕໍ່ໜ້າ. ວຽກງານສາທາລະນະສຸກແຂວງອຸດົມໄຊປະກອບມີແປດຂະແໜງການ, ປະກອບມີໂຮງໝໍແຂວງໜຶ່ງແຫ່ງ, ໂຮງຮຽນສາທາໜຶ່ງແຫ່ງ, ຫ້ອງການສາທາລະນະສຸກເຈັດເມືອງ ແລະ ສຸກສາລາ 54 ແຫ່ງ, ເປີດໃຫ້ບໍລິການຈິງ 53 ແຫ່ງ. ໃນປີ 2025 ທີ່ຜ່ານມາ, ມີຜູ້ເຈັບເຂົ້າມາຮັບບໍລິການທັງໝົດ 169,165 ເທື່ອຄົນ ແລະ ມີຜູ້ບາດເຈັບນອນປິ່ນປົວ 19,845 ເທື່ອຄົນ. ພ້ອມທັງໄດ້ສຸມໃສ່ການດຳເນີນວຽກງານຕາມເຈັດແຜນງານ ແລະ ຫ້າປະຕິຮູບ ເພື່ອບັນລຸ 11 ຕົວຊີ້ວັດທີ່ສະພາຮັບຮອງ, ໂດຍມີບາງຄາດໝາຍບັນລຸໄດ້ ແລະ ບາງຄາດໝາຍຍັງພົບອຸປະສັກ. ນອກຈາກນີ້ ຍັງໄດ້ດຳເນີນວຽກງານອະນາໄມ ແລະ ສົ່ງເສີມສຸຂະພາບ ຕາມນະໂຍບາຍບໍລິການແບບເຊື່ອມສານ ຄວບຄູ່ກັບການສະໜອງຢາ ແລະ ອຸປະກອນການແພດ, ພ້ອມທັງການໃຫ້ບໍລິການການປິ່ນປົວຢ່າງຕໍ່ເນື່ອງ ແລະ ໄດ້ສະເໜີໂກຕາລັດຖະກອນເພີ່ມເຕີມໃຫ້ກັບຂະແໜງສາທາລະນະສຸກແຂວງ. ຈາກນັ້ນ, ບັນດາຄະນະກົມທີ່ກ່ຽວຂ້ອງໄດ້ມີຄຳເຫັນ ແລະ ຊີ້ແຈງກັບບັນດາວຽກງານຕາມຂອບເຂດຄວາມຮັບຜິດຊອບ ເພື່ອຍົກລະດັບການດຳເນີນງານໃຫ້ດີຂຶ້ນ. ໃນໂອກາດນີ້, ທ່ານນາງ ໃບຄຳ ຂັດທິຍະ ໄດ້ກ່າວຊົມເຊີຍ ແລະ ປະເມີນສູງຕໍ່ກັບຜົນງານຂອງຂະແໜງສາທາລະນະສຸກແຂວງ ທີ່ໄດ້ພະຍາຍາມພັດທະນາຢ່າງຕໍ່ເນື່ອງ, ພ້ອມທັງໄດ້ໃຫ້ທິດທາງ ແລະ ຄຳແນະນຳເພື່ອຍົກລະດັບວຽກງານສາທາລະນະສຸກໃຫ້ດີຂຶ້ນ, ໂດຍເນັ້ນໃສ່ການພັດທະນາບໍລິການສຸຂະພາບພື້ນຖານ, ການປ້ອງກັນ ແລະ ຄວບຄຸມພະຍາດຕາມລະດູການ, ການພັດທະນາບຸກຄະລາກອນໃຫ້ມີຄຸນນະພາບ, ພ້ອມທັງຍຶດຖືຈັນຍາບັນ ແລະ ຈັນຍາທຳໃນການບໍລິການດ້ວຍໃຈ. ພິທີຈັດຂຶ້ນໃນວັນທີ 27 ມີນາ 2026 ໂດຍການເຂົ້າຮ່ວມປາຖະກະຖາຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີບັນດາຄະນະປະທານຄະນະສານ ພ້ອມດ້ວຍພະນັກງານລັດຖະກອນພາຍໃນສານປະຊາຊົນສູງສຸດເຂົ້າຮ່ວມ. ທ່ານ ບຸນຂວາງ ທະວີສັກ ໄດ້ຍົກໃຫ້ເຫັນການກຳເນີດ, ຜົນສຳເລັດແຫ່ງການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 71 ປີຜ່ານມາ, ເຊິ່ງພັກປະຊາຊົນປະຕິວັດລາວ ສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ໂດຍສືບຕໍ່ຈາກການຕໍ່ສູ້ຕ້ານລ່າເມືອງຂຶ້ນ, ພ້ອມທັງໄດ້ນຳພາປວງຊົນລາວຕໍ່ສູ້ຈົນປົດປ່ອຍປະເທດ ແລະ ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975. ຕໍ່ຈາກນັ້ນ, ພັກໄດ້ນຳພາສ້າງສາປະເທດຊາດ ແລະ ຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ນັບແຕ່ປີ 1986 ເປັນຕົ້ນມາ. ທ່ານຍັງໄດ້ເລົ່າຄືນສະພາບການ ແລະ ການກະກຽມການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງ ຂອງໜ່ວຍພັກເມືອງທ່າແຂກ, ເຫດການ ແລະ ການຕໍ່ສູ້ຢ່າງພິລະອາດຫານຂອງທະຫານ ແລະ ປະຊາຊົນເມືອງທ່າແຂກ ແລະ ຄວາມໝາຍຄວາມສຳຄັນຂອງບັ້ນຮົບປ້ອງກັນຕົວເມືອງທ່າແຂກ. ໃນນັ້ນ, ວັນທີ 21 ມີນາ 1946 ພວກລ່າເມືອງຂຶ້ນຝຣັ່ງໄດ້ບຸກໂຈມຕີຕົວເມືອງທ່າແຂກ ດ້ວຍກຳລັງທະຫານຈຳນວນຫຼວງຫຼາຍ ທັງທາງບົກ ແລະ ທາງອາກາດ, ແຕ່ກອງກຳລັງປະຕິວັດລາວຫວຽດນາມ ພາຍໃຕ້ການບັນຊາຂອງປະທານສຸພານຸວົງ ໄດ້ຕໍ່ສູ້ຕ້ານຢ່າງກ້າຫານ, ແຕ່ບໍ່ສາມາດຮັກສາເມືອງໄວ້ໄດ້, ຈຶ່ງຖອຍຂ້າມແມ່ນ້ຳຂອງໄປຕັ້ງຫຼັກຢູ່ຝັ່ງຂວາ. ສັດຕູໄດ້ສ້າງໂສກນາດຕະກຳຂຶ້ນ ໂດຍສັງຫານປະຊາຊົນຜູ້ບໍລິສຸດກວ່າ 3,000 ຄົນຢ່າງໂຫດຮ້າຍທາລຸນ. ເຫດການດັ່ງກ່າວໄດ້ກາຍເປັນວັນຄຽດແຄ້ນຂອງຊາດ ແລະ ເປັນແຮງບັນດານໃຈໃຫ້ປະຊາຊົນລາວລຸກຮືຕໍ່ສູ້ຕ້ານລ່າເມືອງຂຶ້ນ. ຕໍ່ມາໃນປີ 2008 ລັດຖະບານໄດ້ກຳນົດໃຫ້ວັນທີ 21 ມີນາ ເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ແລະ ໄດ້ເລີ່ມຈັດງານລະນຶກຢ່າງເປັນທາງການນັບແຕ່ປີ 2014 ເປັນຕົ້ນມາ. ທັງນີ້ກໍເພື່ອແນໃສ່ເຮັດໃຫ້ພະນັກງານລັດຖະກອນພາຍໃນສານປະຊາຊົນສູງສຸດ ໄດ້ຮັບຮູ້ເຂົ້າໃຈແຈ້ງຕໍ່ທາດແທ້ມູນເຊື້ອອັນດີງາມ ແລະ ວີລະກຳອັນລ້ຳເລີດໄລຍະຜ່ານມາ. ໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ດັ່ງນັ້ນ, ໃນວັນທີ 26 ມີນາຜ່ານມາ, ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ມີພິທີມອບຮັບເງິນຊ່ວຍເຫຼືອຈາກສອງພາກສ່ວນຄື ທ່ານ ຢາງ ສີເຊີນ ຮອງອຳນວຍການບໍລິສັດຢິນເຟິງພັດທະນາອະສັງຫາລິມະຊັບຈຳກັດ ຜູ້ພັດທະນາສວນສີໂຄດຕະບອງ ມອບເງິນຈຳນວນ 50 ລ້ານກີບ ແລະ ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ມອບເງິນ 15 ລ້ານກີບ. ກ່າວຮັບເງິນຊ່ວຍເຫຼືອຄັ້ງນີ້ ໂດຍທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງມີພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້, ທ່ານ ສິລິລາດ ທົງສິນ ທອງເພັງ ໄດ້ກ່າວສະແດງຄວາມຂອບໃຈຕໍ່ສອງພາກສ່ວນທີ່ໄດ້ໃຫ້ການປະກອບສ່ວນ ບິແບ່ງວັດຖຸປັດໄຈຊ່ວຍເຫຼືອໃນຍາມປະຊາຊົນມີຄວາມທຸກຍາກລຳບາກ, ເຊິ່ງເງິນທີ່ໄດ້ຮັບໃນຄັ້ງນີ້ແມ່ນຈະນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະໃຫ້ການຊ່ວຍເຫຼືອແກ່ຄອບຄົວປະຊາຊົນຜູ້ໄດ້ຮັບຜົນກະທົບຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ເພື່ອນຳໃຊ້ເຂົ້າໃນການສ້ອມແປງເຮືອນຊານທີ່ເປ່ເພເສຍຫາຍຈາກພາຍຸດັ່ງກ່າວ, ເພື່ອໃຫ້ສາມາດກັບຄືນສູ່ສະພາບປົກກະຕິໂດຍໄວ. ວັນທີ 25 ມີນາ 2026 ທີ່ຜ່ານມານີ້, ໂດຍການເປັນປະທານຂອງທ່ານ ທອງໄຊ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທັງເປັນຄະນະຮັບຜິດຊອບການກະກຽມສ້າງຕັ້ງຕາແສງຂັ້ນແຂວງ, ທ່ານ ສຸບິນ ຫຼວງຕວງ ປະທານຄະນະກຳມະການປົກຄອງເມືອງຊົນນະບູລີ, ພ້ອມດ້ວຍຄະນະຮັບຜິດຊອບຂັ້ນເມືອງ, ປ້ອງກັນຄວາມສະຫງົບກຸ່ມ ແລະ ນາຍບ້ານເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸບິນ ຫຼວງຕວງ ໄດ້ລາຍງານໂດຍສັງເຂບກ່ຽວກັບແຜນຜັງການກຳນົດຂອບເຂດສີ່ຕາແສງ ທີ່ຈະສ້າງຕັ້ງຂຶ້ນໃໝ່, ເຊິ່ງປະກອບມີ ຕາແສງໂນນສະຫວ່າງ ມີຂອບເຂດປົກຄອງກວມເອົາ 28 ບ້ານ, ມີພົນລະເມືອງ 34,547 ຄົນ, ຍິງ 17,591 ຄົນ. ຕາແສງໂນນຮັ່ງມີ ຂອບເຂດປົກຄອງກວມເອົາເກົ້າບ້ານ, ພົນລະເມືອງທັງໝົດ 8,409 ຄົນ, ຍິງ 4,329 ຄົນ. ຕາແສງໜອງບົວລາວ ມີຂອບເຂດປົກຄອງກວມເອົາ 10 ບ້ານ, ມີພົນລະເມືອງທັງໝົດ 11,239 ຄົນ, ຍິງ 5,665 ຄົນ. ຕາແສງຕັງຫວາຍ ລຳທວາຍ ມີຂອບເຂດປົກຄອງກວມເອົາ 16 ບ້ານ, ມີພົນລະເມືອງທັງໝົດ 17,302 ຄົນ, ຍິງ 8,754 ຄົນ. ອາຊີບສ່ວນຫຼາຍຂອງປະຊາຊົນແມ່ນເຮັດນາ, ປູກເຂົ້າ, ຄ້າຂາຍ, ການບໍລິການ, ປູກຝັງ, ລ້ຽງສັດ ແລະ ເປັນພະນັກງານຈຳນວນໜຶ່ງ. ໃນໂອກາດນີ້, ທ່ານ ທອງໃສ ໄຊຍະວົງຄຳດີ ໄດ້ສະແດງຄວາມຍົກຍໍຊົມເຊີຍມາຍັງຄະນະຮັບຜິດຊອບຂັ້ນເມືອງ ທີ່ໄດ້ເອົາໃຈໃສ່ໃນການກະກຽມຄວາມພ້ອມການສ້າງຕັ້ງຕາແສງຂັ້ນເມືອງ, ທັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະກຳມະການປົກຄອງເມືອງ ເອົາໃຈໃສ່ນຳພາຊີ້ນຳ, ເພີ່ມທະວີຮັບຜິດຊອບໃນການກວດກາເອກະສານປະກອບສ້າງຕັ້ງຕາແສງ, ການສ້າງຕັ້ງຄະນະພັກຕາແສງ ແລະ ດ້ານເນື້ອໃນຕ່າງໆ ເພື່ອຮັບໃຊ້ພິທີປະກາດສ້າງຕັ້ງຕາແສງໃຫ້ຄົບຖ້ວນ.